ໄວໆໆໆ ຊິບໍ່ທັນເດ້ ທະນາຄານຊິປິດກ່ອນໄດ໋ ໄວໆໆ. ມານີ້ກ່ອນ ມານີ້ກ່ອນ ມາຈ່າຍເງິນຄ່າເຮືອນນີ້ກ່ອນໄວ. ລືມມື້ເນາະ ຕາຍໆໆໆ ແຮ່ງວ່າຟ້າວຢູ່. ຊິຟ້າວໄປໃສກະເດຍກະດໍ? ນ້ອງລະຟ້າວແທ້ຟ້າວວ່າ ຂີ່ເຮືອມານຳອ້າຍ ເລັ່ງອ້າຍ ເລັ່ງອ້າຍ. ນ້ອງຟ້າວໄປເປີດບັນຊີເງິນໂດລາຢູ່ທະນາຄານການຄ້າ ຈັ່ງໃດເພິ່ນຊິປິດບໍລິການໄດ໋ອ້າຍ. ມຶງຊິຟ້າວໄປຫຍັງ? ດຽວນີ້ເພິ່ນເປີດບັນຊີງ່າຍໆ ຜ່ານລະບົບ BCEL ວັນແລ້ວ. ເອົາ ແມ່ນແທ້ໂອ ອ້າຍ ນ້ອງຫາຮູ້ເລີຍອ້າຍ ບອກນ້ອງແດ່ວິທີຫັ້ນນະ. Oh my god. ເປີດແອັບ BCEL ວັນ ຂອງທ່ານຂຶ້ນມາ ແລ້ວເລືອກໄປທີ່ບັດ ATM ຂອງທ່ານ. ຫຼັງຈາກນັ້ນເລືອກໄປທີ່ເມນູເປີດບັນຊີໃໝ່ ກົດເຂົ້າໄປທີ່ເປີດບັນຊີໃໝ່ໄດ້ເລີຍ. ຫຼັງຈາກນັ້ນເລີ່ມຢັ້ງຢືນຕົວຕົນ ຄືການສະແກນໃບໜ້າ, ຫັນຊ້າຍ, ຫັນຂວາ, ຫັນຂຶ້ນເທິງ, ຫັນລົງລຸ່ມ. ທ່ານສາມາດເລືອກເປີດບັນຊີຝາກມີກຳນົດ ແລະ ບັນຊີຝາກປະຢັດ. ໃນຄລິບນີ້ເຮົາຈະມາສາທິດວິທີການເປີດບັນຊີອອນລາຍ, ບັນຊີຝາກປະຢັດ, ອ່ານເງື່ອນໄຂ, ກົດຍອມຮັບເງື່ອນໄຂ, ກວດເບິ່ງຂໍ້ມູນຊື່ ແລະ ນາມສະກຸນ, ເບີໂທຕ່າງໆ ແລ້ວກົດຕໍ່ໄປ. ເລືອກບັນຊີຫຼັກຂອງທ່ານ, ຈຳນວນເງິນຂັ້ນຕ່ຳ 50,000 ກີບ ແລ້ວກົດຕໍ່ໄປ. ຫຼັງຈາກນັ້ນໃຫ້ທ່ານເລືອກເພີ່ມໃສ່ບັດ ແລ້ວກົດຕໍ່ໄປ. ກວດຄວາມຖືກຕ້ອງຂອງຂໍ້ມູນຂອງທ່ານອີກເທື່ອໜຶ່ງ, ຈຳນວນເງິນ, ຊື່, ນາມສະກຸນ. ການເປີດບັນຊີໃໝ່ອອນລາຍຜ່ານແອັບ BCEL ວັນ ດ້ວຍຕົວທ່ານເອງ ຖືວ່າເປັນອັນສຳເລັດ. ນອກຈາກນັ້ນ ຊ່ວງໄລຍະນີ້ ເລີ່ມຕັ້ງແຕ່ວັນທີ 8 ເດືອນ 3 ຫາວັນທີ 31 ເດືອນ 3 ຍັງມີລຸ້ນຮັບລາງວັນເງິນລ້ານນຳກັນເດີພີ່ນ້ອງ. ຍິ່ງເປີດຫຼາຍສະກຸນເທົ່າໃດ ຍິ່ງໄດ້ຮັບລຸ້ນລາງວັນຫຼາຍເທົ່ານັ້ນເດີພີ່ນ້ອງ. ມັນບໍ່ໄດ້ຍາກນະ. ເປີດບັນຊີອອນລາຍງ່າຍໆ ຜ່ານແອັບ BCEL ວັນ.